ຊ່ວງເວລາທີ່ວ່າເຮົາວ່າງຕອບແຊັດເນາະ ເປັນຊ່ວງປະມານໃດ ແບບສະດວກແດ່? ສະດວກວ່າ ໂດຍ ເປັນຕອນກາງຄືນ ແຕ່ແບບວ່າເອົາລູກນອນແລ້ວ ຫຍັງປະມານນີ້. ສ່ວນຫຼາຍກາງເວັນ ຫຼືວ່າຊ່ວງ 5 ໂມງ 6 ໂມງ ຕ້ອງແບບວ່າເຮົາຍັງສົນເຮັດວຽກ ເຮັດຂອງຢູ່ຂອງກິນ ເອົາລູກນອນ ຫຍັງປະມານນີ້. ຖ້າເປັນກາງເວັນແບບນີ້ຖືວ່າບໍ່ຄ່ອຍວ່າງບໍ່? ແມ່ນ. ອໍ ຖ້າແບບວ່າເອົາລູກນອນແລ້ວປະມານ 11 12 ໂມງແບບຊີ້ ວ່າງຢູ່ປະມານນີ້. ຖ້າຕົກມາຕອນແລງອີກກໍບໍ່ວ່າງ ເພາະວ່າຕ້ອງເອົາລູກ ເຮັດຢູ່ເຮັດກິນ ເອົາລູກນອນຫຍັງ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ທຸກຄົນ. ໂດຍ ກ່ອນອື່ນຂໍອະນຸຍາດຖາມຂໍ້ມູນກ່ອນເນາະ. ໂດຍ ແນະນຳໂຕແດ່ ຊື່ແນວໃດ? ນ້ອງຊື່ລອຍເນາະ. ສາວລອຍ. ໂດຍ ຕອນນີ້ຈັກປີແລ້ວ? ອາຍຸ 26 ປີ. 26 ປີ. ປັດຈຸບັນໂສດບໍ່ ຫຼືແນວໃດ? ແມ່ນໆ ໂສດ ໂສດ. ໂສດສະໜິດເລີຍ ຫຼືຈັ່ງໃດ? ໂສດສະໜິດ. ເປັນຜູ້ສາວໂສດທີ່ບໍ່ເຄີຍແຕ່ງງານບໍ່ ຫຼືເຄີຍແຕ່ງງານແລ້ວ? ເຄີຍແຕ່ງງານແລ້ວ ມີລູກສອງຄົນ. ຕອນນີ້ມີລູກໄປແລ້ວເນາະ. ແມ່ນໆໆ. ເປັນແມ່ຮ້າງບໍ່ ຫຼືວ່າແມ່ໝ້າຍ? ແມ່ຮ້າງ ແມ່ຮ້າງລູກສອງ. ລູກນີ້ຄືຢູ່ນຳເຮົາບໍ່ ຫຼືວ່າຢູ່ນຳອະດີດສາມີ? ຢູ່ນຳເຮົາ ຢູ່ນຳເຮົາເບິດສອງເລີຍ. ຍິງຫຼືຊາຍ? ຍິງຊາຍ ຜູ້ກົກນະຜູ້ຊາຍ. ໂອ້ ຄືແບບວ່າເຮົາລ້ຽງດ້ວຍຕົນເອງບໍ່ ຫຼືວ່າເງິນຄຳອີ່ຫຍັງ ອະດີດສາມີເພິ່ນຍັງຍື່ນຢູ່? ເພິ່ນຍັງຍື່ນຢູ່ ແບບຍື່ນແບບວ່າໄດ້ເງິນເດືອນມາຍື່ນເດືອນລະ 2-3 ແສນປະມານນີ້. ໂອ້ ຕໍ່ເດືອນ. 2-3 ແສນກີບນີ້ບໍ່? ແມ່ນໆໆ ໃຫ້ຕາມເງິນເດືອນແບບນັ້ນນະ. ໂດຍ ແບບທາງພຸ້ນກໍບໍ່ມີຫຍັງປະມານນີ້ ສ່ວນຫຼາຍກະຢູ່ນຳເຮົາເບິດທຸກຢ່າງ. ຂໍອະນຸຍາດຖາມແບບ ເວົ້າໃຫ້ຟັງແບບສັ້ນໆໄດ້ບໍ່? ເປັນຫຍັງຄືເລີກກັນ? ເອົ້າ ແບບຢູ່ນຳກັນແລ້ວມັນແບບວ່າ ກໍບໍ່ໄດ້ຜິດກັນອີ່ຫຍັງຫຼາຍ ແບບຕ່າງຢູ່ ແບບຢູ່ນຳກັນນັ້ນນາ ຊິແບບວ່າເບິດຮັກກັນມັ້ງ. ເບິດຮັກກັນ. ແບບວ່າຢູ່ກັນໄປແລ້ວກໍຜິດກັນເລັກໆນ້ອຍໆ ແລ້ວກໍຕ່າງຄົນຕ່າງບໍ່ອົດ ແລ້ວກໍຕົກລົງວ່າ ຫ່າງກັນເນາະ ເລີກກັນອີ່ຫຍັງປະມານນີ້ ແລ້ວກໍເລີກກັນແບບງ່າຍໆ ແຕ່ບໍ່ໄດ້ຜິດໄດ້ຖຽງກັນອີ່ຫຍັງຫຼາຍດອກ. ກໍບໍ່ໄດ້ຜິດອີ່ຫຍັງຫຼາຍ ບໍ່ໄດ້ເຖິງຂັ້ນວ່າຕົບຕີອີ່ຫຍັງກັນ. ແລ້ວກໍແຍກກັນແບບ ແຍກແບບບໍ່ໄດ້ຜິດອີ່ຫຍັງ ແບບວ່າຈົບກັນ ແບບງົງໆ. ຈົບແບບງົງໆ ແມ່ນ ແຕ່ກໍບໍ່ໄດ້ຫຍັງ ແຕ່ຕັດຂາດກັນຮຽບຮ້ອຍ. ບໍ່ໄດ້ຕິດຕໍ່. ຄືເພິ່ນເປັນຄົນຊວນເຮົາເລີກບໍ່ ຫຼືວ່າເຮົາເປັນຄົນຊວນເພິ່ນເລີກ? ທຳອິດທຳອໍ ທຳອິດ ແບບວ່າຜິດກັນແລ້ວກະ ຜິດກັນແລ້ວກະ ແບບວ່າຕ່າງຄົນຕ່າງໃຈຮ້ອນເນາະ ຜິດກັນແລ້ວກະ ຄັນຢູ່ນຳກັນບໍ່ໄດ້ກໍປະກັນຊະ ອີ່ຫຍັງປະມານນີ້ ແລ້ວກະຕົກລົງເວົ້າກັນເລີຍ. ໂອ້ ຫຼືອາດຈະເປັນຍ້ອນແບບວ່າຕອນນັ້ນນີ້ຕ່າງຄົນຕ່າງໃຈຮ້ອນ ໃຜກໍບໍ່ຍອມໃຜຫຍັງຊີ້. ແມ່ນໆໆ ຕ່າງຄົນຕ່າງໃຈຮ້ອນ ແບບນິໄສຄ້າຍກັນຫັ້ນນະ ຢູ່ນຳກັນບໍ່ໄດ້ ອີ່ຫຍັງປະມານນີ້. ແຕ່ດຽວນີ້ກໍຄືຕັດຂາດກັນເລີຍ ແບບຈົບທຸກຢ່າງ. ເພິ່ນບໍ່ໄດ້ມາວົນນຳເຮົາບໍ່? ບໍ່ໆ ແບບສ່ວນຫຼາຍທີ່ແບບວ່າຕິດຕໍ່ກັນມາກໍຄືເລື່ອງລູກ ແບບຊິມາເອົາລູກໄປຫຼິ້ນເດີ ອີ່ຫຍັງປະມານນີ້ ກໍຄືສ່ວນຫຼາຍກໍຕິດຕໍ່ທາງແມ່ ທາງແມ່ນ້ອງ. ຕ່າງຄົນຕ່າງຢູ່ແບບວ່າດ້ວຍດີເນາະ. ແມ່ນໆ ກໍຍັງສາມາດຕິດຕໍ່ກັນໄດ້ປົກກະຕິ. ແມ່ນໆ ແບບວ່າເລື່ອງລູກເລື່ອງຫຍັງກໍຕິດຕໍ່ກັນຢູ່. ເປັນສາມີລາວນີ້ບໍ່ ຫຼືວ່າ ແມ່ນໆ ຕ່າງປະເທດ? ຄົນລາວ. ໂດຍ ຢູ່ກິນນຳກັນໄດ້ດົນບໍ່? ຢູ່ກິນນຳກັນປະມານ 6 ປີ. ກະດົນໄດ໋ເນາະ. 6 ປີ. ຕອນເລີກກັນຄືບໍ່ໄດ້ມີນ້ຳຫູນ້ຳຕາ? ບໍ່ມີ. ປາ ນ້ອງນີ້ແບບຄືບໍ່ມີ ເອົ້າ ຕ່າງສອງຝ່າຍເລີຍ ຄືແບບບໍ່ມີນ້ຳຫູນ້ຳຕາ. ແປກເນາະ. ແມ່ນ ແບບຄືຢູ່ນຳກັນດົນລະອີ່ມຕິບໍ ເຮົາກໍບໍ່ຮູ້ ແບບວ່າຕ່າງຄົນຕ່າງແບບພໍ ແບບກໍບໍ່ຮູ້ ຢູ່ນຳກັນດີໆ ບັດຜິດກັນ ແລ້ວກໍຕ່າງຄົນຕ່າງບໍ່ອົດ ແລ້ວກໍຊວນກັນປະແບບງ່າຍໆຫັ້ນນະ. ໂດຍ ກໍບໍ່ເປັນຫຍັງ ຖືວ່າ ແມ່ນ ໜ້າຊິແບບບໍ່ແມ່ນສາຍແໜ້ນກັນເນາະ. ແມ່ນ ອາດຈະບໍ່ແມ່ນເນື້ອຄູ່ກັນ. ແມ່ນ ມີແຕ່ວ່າເລີ່ມຕົ້ນຊີວິດໃໝ່ອີກຄັ້ງເນາະ. ແມ່ນ ຄືມື້ນີ້ນີ້ອອກມາເປີດໃຈບໍ່? ຫາຄູ່ ຫຼືວ່າຫາຄົນຄຸຍຫຼິ້ນໆ? ກະຫາຄູ່ຫາຄົນຄຸຍຫັ້ນແຫຼະ ແຕ່ແບບວ່າລອງຄຸຍກັນເບິ່ງ ຖ້າເປັນໄປໄດ້ກະຫາຄົນມາເບິ່ງມາແຍງເນາະ. ເບິ່ງແຍງລູກຊ່ອຍບໍ່? ໂດຍ ຕັ້ງແຕ່ເຮົາໂສດມານີ້ ຜູ້ບ່າວກໍເຂົ້າມາຈີບ ເຂົ້າມາຫຍອກຢູ່ບໍ່? ແບບວ່າຫຍອກນະ ມີຢູ່ ແຕ່ແບບວ່າມາຈີບຈິງຈັງນະ ບໍ່ມີ. ບໍ່ມີເລີຍ. ບໍ່ມີເລີຍວ່າຊັ້ນ. ແບບວ່າຜ່ານໄປແບບນີ້ ຫຍອກໆແບບນີ້ນະມີ ແຕ່ແບບວ່າແຊັດມາຈິງຈັງຢາກລົມ ບໍ່ມີ. ແຖວບ້ານແບບເຂົ້າມາຈີບ ເຂົ້າມາແບບອີ່ຫຍັງຈັ່ງຊີ້ນະ? ບໍ່ມີ. ຫຼືເຂົາເຈົ້າບໍ່ຮູ້ວ່າເຮົາໂສດບໍ່ເນາະ? ໜ້າຊິຮູ້ຫັ້ນແຫຼະ ແຕ່ບໍ່ຮູ້ເດ້. ຮູ້ຢູ່. ແຕ່ສ່ວນຫຼາຍພວກແບບວ່າໄວລຸ້ນຜູ້ບ່າວເຂົາກໍບໍ່ມັກເນາະ ແມ່ຮ້າງ. ແມ່ນໆ ແລ້ວບາງທີ ແມ່ຮ້າງແບບວ່າຖ້າບໍ່ມີລູກກະຊິດີແບບໜຶ່ງເນາະ ອັນນີ້ມີລູກ ໂດຍ ມີພາລະ. ໃຜກໍບໍ່ຢາກແບບວ່າເຂົ້າມາວ່າຊັ້ນຊະ. ແມ່ນ. ແຕ່ຂ້ອຍເຊື່ອວ່າມີເນາະ ຄົນທີ່ເພິ່ນພ້ອມ. ສຳລັບໄວລຸ້ນກໍຄືຈະເວົ້າແຫຼະ ເພິ່ນອາດຈະບໍ່ມັກເນາະ. ແມ່ນໆ. ແລະທີນີ້ເປີດໃຈນີ້ມີສະເປັກທີ່ວ່າເຮົາຕັ້ງໄວ້ຢູ່ບໍ່? ບໍ່ມີສະເປັກ. ຂໍແຄ່ແບບວ່າເວົ້າກັນ ລົມກັນເຂົ້າໃຈ ເວົ້າກັນຮູ້ເລື່ອງຊີ້. ຮູບຮ່າງໜ້າຕາຢາກໄດ້ຄົນ ແບບໃດກໍໄດ້ເບິດ ບໍ່ມີສະເປັກແບບຮູບຮ່າງໜ້າຕາ ຊິແບບເປັນຈັ່ງໃດກໍໄດ້ ຖ້າແບບວ່ານິໄສຜ່ານ ເວົ້າກັນນະ. ເນັ້ນທີ່ນິໄສພຸ້ນບໍ່? ແມ່ນໆໆ. ຂໍອະນຸຍາດຖາມແບບນິໄສທີ່ເຮົາມັກນີ້ເປັນປະມານໃດ? ຢາກໃຫ້ເພິ່ນເຮັດແບບໃດ? ນິໄສນະ ທີ່ແບບວ່ານ້ອງມັກນະ ນ້ອງມັກຄົນທີ່ແບບນິໄສເປັນຜູ້ໃຫຍ່ ແບບວ່າມັກຄົນທີ່ໃຫຍ່ກວ່າເຮົາ ເປັນຜູ້ນຳ ແລ້ວກໍມີຄວາມຮັບຜິດຊອບ ແບບວ່າຢ່າງໜ້ອຍກໍເບິ່ງແຍງເຮົາໄດ້ຫັ້ນນະ ແລ້ວກໍບໍ່ງີ້ເງົາ ບໍ່ເຮັດໂຕເປັນແບບວ່າເປັນເດັກນ້ອຍທີ່ແບບມາຫຶງມາຫວງ ໃຫ້ມີເຫດຜົນ ມັກແບບນີ້. ເອົາຕົງໆກໍຄືແບບນິໄສຜູ້ໃຫຍ່ຫັ້ນ. ປະມານນັ້ນ. ຮັກເລື່ອງອາຍຸນີ້ບໍ່ໄດ້ຈຳກັດບໍ່? ແມ່ນ. ອໍ ເນັ້ນທີ່ນິໄສໃຈຄໍຢ່າງດຽວ. ແມ່ນໆ ແຕ່ອາຍຸກະ ສ່ວນຫຼາຍນ້ອງກໍເປັນຄົນມັກທີ່ຄົນອາຍຸຫຼາຍກວ່າຢູ່ແລ້ວ. ຮອດຈັກປີ? ເອົ້າ ຄືເຮົານີ້ 26 ເນາະ. ແມ່ນ. ຢາກໄດ້ 26 ຂຶ້ນບໍ່ ຫຼືວ່າ 30 ຂຶ້ນ? ແມ່ນໆ 26 ຂຶ້ນ. ຮອດ 50 60 ບໍ່ ຫຼືແນວໃດ? ໄດ້ປະມານນັ້ນ. ໄດ້ຢູ່ເນາະ ລຸ້ນໃຫຍ່ 50 60 ຍັງມີສິດເພິ່ນວ່າ. ຄືໃນຄວາມຄິດນີ້ ຢາກລອງຄົບກັບຄົນລຸ້ນໃຫຍ່ບໍ່? ແມ່ນ. ບໍ່ອາຍຄົນບໍ່ ທີ່ແບບວ່າ ສົມມຸດເຮົາມີແບບສາມີເນາະ ແລະເພິ່ນອາຍຸຫຼາຍ ແບບວ່າເພິ່ນເຖົ້າເນາະ ຍ່າງໄປໃສມາໃສນີ້ຊິບໍ່ອາຍຄົນ ບໍ່? ບໍ່ອາຍ. ສຳລັບນ້ອງ ນ້ອງວ່າບໍ່ອາຍ ແບບສະໄໝນີ້ເນາະ ມັນກະທັນສະໄໝແລ້ວ ແບບວ່າຖ້າແບບສະໄໝນີ້ມັນຕ້ອງຫາຄົນທີ່ແບບວ່າເບິ່ງແຍງເຮົາໄດ້ ແບບ ຖ້າແບບວ່າເດັກນ້ອຍສ່ວນຫຼາຍອີ່ຫຍັງປະມານນີ້ ເຂົາມາແຊັດມາລົມອີ່ຫຍັງກະ ຄືຊິແບບ ນ້ອງວ່າບໍ່ຜ່ານ. ມັກຄົນໃຫຍ່ກວ່າແບບນີ້. ໂດຍ ແລ້ວໜ້າທີ່ການງານນີ້ສຳຄັນບໍ່ສຳລັບເຈົ້າ? ກະບໍ່ສຳຄັນ ແຕ່ແບບວ່າ ຂໍແຕ່ວ່າໃຫ້ເບິ່ງແຍງເຮົາໄດ້ກະພໍ. ແບບວ່າບໍ່ໃຫ້ເຮົາເປັນພາລະນຳແບບຊີ້ຫັ້ນນະ. ເພາະວ່າເຮົາກໍມີພາລະເນາະ. ໂດຍ. ມີລູກມີເຕົ້າ ເຮົາຕ້ອງລ້ຽງ ແບບວ່າຢ່າງໜ້ອຍກະໃຫ້ມາຊັບພອດເຮົາ ເບິ່ງແຍງເຮົາໄດ້ ແບບນີ້. ກະວ່າຊິແບບກຸມຄອບກຸມຄົວ. ແມ່ນໆ. ຖ້າເພິ່ນເປັນພໍ່ຮ້າງພໍ່ໝ້າຍ ມີລູກຄືກັນກັບເຮົານີ້ ບໍ່ໄດ້ຕິ ໄດ້ເບິດ. ຊົງຊິເຂົ້າກັບເດັກນ້ອຍໄດ້ຢູ່ບໍ່? ແບບສົມມຸດມັນແບບ ເພິ່ນອາດຈະບໍ່ແມ່ນລູກເຮົາ ແຕ່ວ່າເປັນລູກຂອງແຟນເຮົາເນາະ ຄິດວ່າຈະເຂົ້າກັບເພິ່ນໄດ້ບໍ່? ນ້ອງຄິດວ່ານ້ອງເຂົ້າໄດ້. ແຕ່ນ້ອງກໍຂໍແບບວ່າ ຄົນທີ່ເຂົ້າມາຫານ້ອງກໍຈະແບບວ່າ ໃຫ້ຮັກລູກຮັກເຕົ້າ ແບບວ່າໃຫ້ເບິ່ງແຍງ ແບບວ່າໃຫ້ຮັກລູກຂອງເຮົານຳ ອີ່ຫຍັງປະມານນີ້. ສຳລັບນ້ອງ ນ້ອງບໍ່ຕິ ໄດ້ເບິດ. ໂດຍ ກໍເປັນການດີເນາະ ທີ່ວ່າເພິ່ນເປີດໂອກາດໃຫ້ແບບໜຸ່ມໆທີ່ມີອາຍຸຫຼາຍເຂົ້າມາຄຸຍ. ຄືຕອນນີ້ພ້ອມແບບວ່າທີ່ຈະຄຸຍເລີຍ? ພ້ອມ. ຄັນເພິ່ນຢາກມາຫານີ້ເຮັດແນວໃດ? ມາໄດ້ຢູ່ບໍ່? ມາໄດ້. ຖ້າແບບວ່າໃຫ້ນ້ອງໄປຫາ ນ້ອງແບບໃຫ້ນ້ອງໄປຫາ ຫຼືອີ່ຫຍັງແບບ ນ້ອງຍັງບໍ່ພ້ອມເນາະ. ເພາະວ່ານ້ອງກໍຍັງຢູ່ລ້ຽງລູກແບບນີ້ຫັ້ນນະ ຊິແບບໄປອີ່ຫຍັງໄປ ຖ້າແບບວ່າ ຖ້າອີ່ຫຍັງນະ ມາຫານ້ອງນະມາໄດ້. ໃຫ້ນ້ອງໄປນະມັນຍາກ ມັນລຳບາກ. ແບບລູກເຮົານີ້ບໍ່ມີຄົນເອົາຊ່ອຍເລີຍບໍ່? ແມ່ ຢູ່ເຮືອນກໍຄືແມ່ເອົາຊ່ອຍ. ໂດຍ. ແມ່ເອົາຊ່ອຍ ແຕ່ແບບແມ່ກໍຕ້ອງເອົາຫຼານອີກຜູ້ໜຶ່ງຫັ້ນນະ ເດັກນ້ອຍຢູ່ເຮືອນມັນສາມຄົນ. ຄືສົມມຸດວ່າເຮົາໄປຫັ້ນໄປນີ້ນີ້ແມ່ນກະຝາກໄວ້ນຳແມ່. ແມ່ນ. ໄດ້ເປັນບາງຄັ້ງບາງຄາວບໍ່? ແມ່ນໆ. ຂໍອະນຸຍາດຖາມ ແບບເຄີຍໄປຝັ່ງໄທບໍ່? ເຄີຍໄປເທື່ອໜຶ່ງ ຕອນປະກັບພໍ່ຂອງລູກໃໝ່ໆ ຕອນໄປ ຕອນນັ້ນແບບວ່າເຮົາຕ້ອງຫາເງິນລ້ຽງລູກເນາະ ແລ້ວເຮົາກໍມີໜີ້ມີສິນນຳ ເຮົາກໍໄປເຮັດວຽກໄດ້ປະມານ 4-5 ເດືອນ 4-5 ເດືອນ ແລ້ວແມ່ແບບວ່າແມ່ລາວເມື່ອຍ ລາວເອົາບໍ່ໄຫວ ເອົາລູກບໍ່ໄດ້ເນາະ ເພາະວ່າເດັກນ້ອຍຢູ່ເຮືອນສາມຄົນ ມັນບໍ່ມີໃຜຢູ່ ຢູ່ເຮືອນສາມຄົນ ແລ້ວລາວເມື່ອຍ ແລ້ວລາວບອກວ່າໃຫ້ມາເອົາລູກຊ່ອຍກ່ອນ ຊ່ວງນັ້ນພັດຊ່ວງດຳນາ ບໍ່ມີໃຜເອົາ ແລ້ວກໍໄດ້ມາ ໄດ້ມາແລ້ວກໍຍັງບໍ່ໄດ້ມີໂອກາດໄດ້ໄປ. ຕອນໄປຕອນນັ້ນເຮັດງານຫຍັງ? ໄປຕອນນັ້ນເຮັດຮ້ານອາຫານ ຮ້ານອາຫານ. ຄືງານນີ້ໂອເຄທຸກຢ່າງ? ແມ່ນ ໂອເຄ ແຕ່ລຳບາກແບບວ່າບໍ່ມີໃຜເອົາລູກຊ່ອຍ ບໍ່ມີໃຜເອົາລູກໃຫ້ຫັ້ນນະ. ແບບວ່າພະວົງເປັນຫ່ວງເນາະ. ກໍເລີຍກັບມາກ່ອນ. ແມ່ນ ກັບມາກ່ອນ ອັນນີ້ກໍຍັງຕັ້ງຫຼັກຢູ່ວ່າຊິໄປໃໝ່. ກໍຄິດຢູ່ວ່າຊິໄປ ກໍຕ້ອງວ່າຢາກເອົາລູກເຂົ້າໂຮງຮຽນແດ່. ພັດຢູ່ ຊິຢູ່ນີ້ພັດບໍ່ມີເງິນສົ່ງລູກເນາະ ລູກກໍຍັງກິນນົມ ພັດໄປພຸ້ນພັດຍັງບໍ່ມີອັນໃຜເອົາລູກໃຫ້ ຍັງຄິດຢູ່ ຫາທາງຢູ່. ຢູ່ໃນພາວະທີ່ແບບຕັດສິນໃຈຍາກແຮງເນາະ ມັນຍາກທີ່ແບບວ່າມັນຢູ່ພີ້ພັດບໍ່ມີຄົນເອົາ. ແມ່ນ. ຄັນຊິຢູ່ ເຮົາຊິຢູ່ເອງພັດບໍ່ມີເງິນໃຊ້. ແມ່ນ. ຫຼືວ່າຫາວຽກເຮັດແຖວບ້ານບໍ່? ຄິດຢູ່ ຄິດວ່າຊິຫາວຽກເຮັດແຖວບ້ານເອົາ. ໂຮງຈັກໂຮງງານເນາະ. ແມ່ນໆ. ໜ້າຈະໂອເຄຢູ່ນະ ເພາະວ່າຄ່ຳມາແລ້ວກະໄດ້ຢູ່ນຳລູກ. ແມ່ນໆ. ເຄີຍເຂົ້າຢູ່ບໍ່? ເຄີຍເຂົ້າ ເຄີຍເຂົ້າໂຮງງານນິຄອນເທື່ອໜຶ່ງ. ເຄີຍເຂົ້າແລ້ວ ຊ່ວງນັ້ນບໍ່ສະບາຍ ເພາະວ່າຢູ່ໂຮງງານເນາະ ມັນຕ້ອງໄດ້ຢືນຕະຫຼອດ ຢືນແຫຼະ ຊ່ວງນັ້ນເຈັບກະເພາະ ຢືນແລ້ວຢືນບໍ່ໄດ້ ແລ້ວກໍເລີຍໄດ້ອອກ. ອໍ ເຄີຍເຂົ້າແລ້ວກໍເຄີຍອອກອີກ. ແມ່ນ ເຂົ້າໄດ້ 2 ປີ ເຮັດວຽກໄດ້ 2 ປີປາຍ ແລ້ວບໍ່ສະບາຍກໍເລີຍໄດ້ອອກ. ໂດຍ ຄືເຖົ້າແມ່ເພິ່ນແບບວ່າ ໂອເຄບໍ່ທີ່ເຮົາຈະແບບວ່າເລີ່ມຕົ້ນຊີວິດໃໝ່? ລາວໂອເຄ ລາວບອກວ່າ ກໍຫາຄົນທີ່ແບບວ່າມາເບິ່ງລູກເຮົາ ຮັກແພງລູກເຮົາ ອີ່ຫຍັງປະມານນີ້ ແຕ່ເຮົາກໍຕ້ອງເບິ່ງເນາະ ເພາະວ່າເຮົາມີລູກ ເຮົາສຶກສາເບິ່ງໃຜ ເຮົາກໍຕ້ອງເບິ່ງວ່າ ເຂົາຮັກລູກເຮົາບໍ່ ອີ່ຫຍັງປະມານນີ້ ລາວແຄ່ແບບວ່າຫາຄົນທີ່ມາເບິ່ງແຍງເຮົາ ແລ້ວກໍຮັກລູກເຮົາ. ເພິ່ນກໍພ້ອມເນາະ. ແມ່ນ. ເພິ່ນກໍໂອເຄ. ຂໍອະນຸຍາດຖາມແບບ ຢູ່ເຮືອນເນາະ ມີອ້າຍເອື້ອຍນ້ອງກັນຈັກຄົນ? ຢູ່ເຮືອນມີອ້າຍເອື້ອຍນ້ອງຢູ່ສາມຄົນ. ໂດຍ ເຈົ້າເປັນຄົນທີເທົ່າໃດ? ນ້ອງເປັນຄົນຜູ້ທີສອງ ມີເອື້ອຍຜູ້ໜຶ່ງ ນ້ອງຜູ້ໜຶ່ງ ເປັນຜູ້ຍິງເບິດເລີຍ. ໂອ້ ຍັງມີນ້ອງຫຼ້າອີກ. ແມ່ນ. ອ້າຍເອື້ອຍນ້ອງນີ້ສ້າງຄອບຄົວເບິດແລ້ວບໍ່? ແມ່ນ ສ້າງຄອບຄົວເບິດແລ້ວ. ຕອນນີ້ນີ້ແມ່ນເຈົ້າທີ່ວ່າຍັງໂສດເນາະ? ໂສດຜູ້ດຽວ. ໂດຍ ຢູ່ນຳກັນບໍ່ ອ້າຍເອື້ອຍນ້ອງທຸກຄົນ? ເອື້ອຍນະຢູ່ນຳກັນ ແຕ່ນ້ອງນະໄປເຮັດວຽກຢູ່ໄທ. ຍັງບໍ່ໄດ້ອອກເປັນເຮືອນຂອງໃຜຂອງລາວບໍ່? ຍັງ. ຕອນນ້ອງແຕ່ງງານນະ ນ້ອງເປັນຄົນທີ່ອອກເຮືອນ ແຕ່ແບບວ່າຢ່າຮ້າງກັນແລ້ວ ແລ້ວນ້ອງກໍຕ້ອງໄດ້ຍ້າຍມາຢູ່ນຳແມ່ຄືເກົ່າ. ເອົາ ເຮືອນນັ້ນບໍ່ແມ່ນເຮືອນເຮົາບໍ່? ແມ່ນ ເຮືອນນະ ຍົກມາໃຫ້ລູກ ເປັນຂອງລູກ. ແຕ່ແບບວ່າບໍ່ມີໃຜຢູ່ນຳແລ້ວ ນ້ອງກໍບໍ່ກ້າຢູ່ຜູ້ດຽວຫັ້ນນະ. ຢ້ານ. ແມ່ນ ແບບລູກກໍຍັງນ້ອຍ ກໍເລີຍຍ້າຍມາຢູ່ນຳແມ່. ໂດຍ ຄືເຮືອນຫຼັງນັ້ນນີ້ເປັນສິນສົມສ້າງກັບຄົນເກົ່າ. ແມ່ນໆ. ຫຼັງຈາກທີ່ວ່າເລີກກັນແລ້ວຍົກໃຫ້ລູກເລີຍ. ແມ່ນ ເປັນຂອງລູກ. ກັບມາຢູ່ນຳແມ່ຄືເກົ່າຕອນນີ້. ເຖົ້າພໍ່ເດ້ຊະ? ເຖົ້າພໍ່ເພິ່ນຍັງຢູ່ນຳກັນບໍ່? ແມ່ນ. ເຖົ້າພໍ່ກໍຍັງຢູ່ເນາະ ຍັງແຂງແຮງບໍ່? ຍັງແຂງແຮງ. ເພິ່ນກໍຍັງເຮັດວຽກເຮັດການຢູ່ ຍັງແຂງແຮງຢູ່. ປະມານຈັກປີເຖົ້າພໍ່ກັບເຖົ້າແມ່? ອີ່ພໍ່ປະມານ 64 ປະມານນີ້ 64 65. ໂອ້ ອີ່ແມ່ກໍປະມານ 60. ໄລ່ເລ່ຍກັນເນາະ. ແມ່ນໆ. ຫາກໄຮ່ນາຕາກ້ານີ້ກໍເຮັດຢູ່ບໍ່? ເຮັດ ເຮັດ ແຕ່ເຮັດອັນ ນາຂອງຄົນອື່ນເນາະ ບໍ່ໄດ້ມີນາເປັນຂອງຕົວເອງ ກໍເລີຍແບບວ່າເຮັດເອົາເຂົ້າຫຍັງປະມານນີ້ຊື່ໆ. ເອົາ ເຮົາບໍ່ໄດ້ມີນາບໍ່? ຢູ່ແຖວນີ້ບໍ່ມີນາ ແບບຄືແມ່ນະມີນາຢູ່ມູນບ້ານ ຢູ່ບ້ານພຸ້ນ ແລ້ວແບບມັນໄກ ແລ້ວກໍເລີຍບໍ່ໄດ້ເມືອເຮັດ. ອັນນີ້ບໍ່ໄດ້ແມ່ນບ້ານເກີດເພິ່ນເລີຍບໍ່? ບໍ່ ບໍ່ແມ່ນ. ເພິ່ນຍ້າຍມາບໍ່? ຍ້າຍມາຍ້ອນວ່າມາເຮັດລາເຮັດການ ແລ້ວກໍຍ້າຍມາ. ໂອ້ ໂດຍ ທີ່ຈິງກໍມີຢູ່ ແຕ່ວ່າມັນໄກເນາະ. ແມ່ນໆ ມັນໄກ ກໍເລີຍເລືອກທີ່ຈະເຮັດຂອງຄົນອື່ນກ່ອນ. ແມ່ນ. ເຮັດເປັນບໍ່ເຈົ້າກະ? ເຮັດເປັນ ກັບມາແຕ່ໄທມາເຮັດນາ. ກັບມາແຕ່ໄທມາເຮັດນາວ່າຊັ້ນເນາະ. ກະເຮັດເປັນແບບວ່າທຸກສິ່ງທຸກຢ່າງ. ແມ່ນ. ເລື່ອງກັບເຂົ້າກັບນ້ຳ ວຽກເຮືອນວຽກຊານເຮັດເປັນບໍ່? ໄດ້ເບິດ ໄດ້ເບິດ. ໂອ້ ດີໆເນາະ ບໍ່ໃຫ້ອັນນີ້ນຳ ເລື່ອງກັບຄົງກັບເຂົ້າ. ແມ່ນໆ ຖືວ່າຮຽບຮ້ອຍ. ເຮັດໄດ້. ເຮັດແຊບອີກບໍ່? ແຊບຢູ່ເດ້. ແຊບຢູ່ FC ຕ້ອງມາລອງ ຊິເປັນແນວໃດເນາະທຸກຄົນ. ທີນີ້ຖ້າວ່າເພິ່ນຢາກທັກມາຫຼິ້ນນຳ ມີຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ມີ. ເປັນແບບຊິແຈກທາງໃດໃຫ້ເພິ່ນ? ລາຍກໍໄດ້ ເຟສກໍໄດ້ ແຈກໄດ້. ແຈກໄດ້ເນາະ ບໍ່ມີຄວາມລັບຫຍັງເນາະ. ບໍ່. ຊ່ວງເວລາທີ່ວ່າເຮົາວ່າງຕອບແຊັດເນາະ ເປັນຊ່ວງປະມານໃດ ແບບສະດວກແດ່? ສະດວກວ່າ ໂດຍ ເປັນຕອນກາງຄືນ ແຕ່ແບບວ່າເອົາລູກນອນແລ້ວ ຫຍັງປະມານນີ້. ສ່ວນຫຼາຍກາງເວັນ ຫຼືວ່າຊ່ວງ 5 ໂມງ 6 ໂມງ ຕ້ອງແບບວ່າເຮົາຍັງສົນເຮັດວຽກເຮັດຂອງຢູ່ຂອງກິນ ເອົາລູກນອນ ຫຍັງປະມານນີ້ນະ. ຖ້າເປັນກາງວຽງກາງເວັນແບບນີ້ ຖືວ່າບໍ່ຄ່ອຍວ່າງບໍ່? ແມ່ນ. ອໍ ຖ້າແບບວ່າເອົາລູກນອນແລ້ວ ປະມານ 11 12 ໂມງແບບຊີ້ ວ່າງຢູ່ປະມານນີ້. ຖ້າຕົກມາຕອນແລງອີກກໍບໍ່ວ່າງ ເພາະວ່າຕ້ອງເອົາລູກເຮັດຢູ່ເຮັດກິນ ເອົາລູກນອນ ຫຍັງປະມານນີ້. ເວລາບໍ່ຄ່ອຍຫຼາຍ. ບັດທີນີ້ກາງຄືນນີ້ນອນປະມານຈັກໂມງ? ນ້ອງວ່າປະມານ 10 ໂມງ ປະມານນີ້. ກໍຊິໄດ້ຄຸຍໜ້ອຍໜຶ່ງເນາະ. 10 11 ໂມງປະມານນີ້. ກໍຊິມີຊ່ວງເວລາຄຸຍດ້າມຊົ່ວໂມງ ກາງຄືນ ພໍແຮງຊິຕຳກັນເນາະ. ຖ້າວ່າເພິ່ນຢາກເຫັນໜ້າ ເພິ່ນຢາກວິດີໂອຄໍຫາ ກະກ້າເປີດກ້ອງໃຫ້ເພິ່ນເບິ່ງຢູ່ບໍ່? ກ້າ. ຫຼັກໆນີ້ບໍ່ມັກຜູ້ຊາຍທີ່ຂີ້ຫຶງຂີ້ຫວງບໍ່ ເຈົ້າວ່າ? ແມ່ນໆ ຕ້ອງມີເຫດຜົນນະເນາະ. ມັກຢູ່ບໍ່ຜູ້ຊາຍແບບວ່າໄປຫຼິ້ນໄປທ່ຽວ ກິນເຫຼົ້າກິນເບຍ? ບໍ່ມັກເລີຍ. ນ້ອງເປັນຄົນບໍ່ມັກ ເພາະວ່ານ້ອງກໍບໍ່ເປັນຄົນມັກໄປກິນເຫຼົ້າກິນເບຍຢູ່ແລ້ວ. ໄປກິນໄດ້ ຖ້າແບບວ່າດົນໆເທື່ອເຮົາໄປວຽກໄປງານອີ່ຫຍັງປະມານນີ້ກໍບໍ່ໄດ້ຫ້າມ. ຖ້າແບບວ່າ ຖ້າຊິແບບວ່າໄປຫຼິ້ນທຸກມື້ ກິນທຸກມື້ອີ່ຫຍັງ ແບບວ່າຕັ້ງໃຈຊິໄປຫຼິ້ນເລີຍ ກິນທຸກມື້ທຸກມື້. ຍອມບໍ່? ຍອມ. ຖ້າວ່າແບບສູບຢາເນາະ ປະມານນີ້ໄດ້ບໍ່? ສູບຢາໄດ້. ສູບບຸຫຼີ່ທຳມະດາ? ໄດ້ ໄດ້. ມີໜວດມີເຄົາໄດ້ເບິດເນາະ? ໄດ້. ສ່ວນເຈົ້າເອງບໍ່ໄດ້ມັກໄປຫຼິ້ນບໍ່? ບໍ່ໄດ້ມີໂອກາດ ດົນໆທີ່ມີເທື່ອ. ຕອນຊ່ວງເວລາທີ່ວ່າເຮົາໂສດເນາະ ເຮົາຍັງບໍ່ທັນມີລູກມີຜົວເນາະ ມັກໄປຫຼິ້ນຢູ່ບໍ່? ບໍ່ໄດ້ໄປ ແທບຊິບໍ່ເຄີຍ ໄດ້ເຄີຍມາຫຼິ້ນຢູ່ໃນເມືອງປະມານສອງສາມເທື່ອມັ້ງ ປະມານນີ້ ທີ່ອອກມາກາງຄືນ. ແລ້ວກໍໃຫຍ່ມາແລ້ວກໍເອົາຜົວ. ໃຫຍ່ມາກໍເອົາຜົວເລີຍ. ໃຫຍ່ມາກໍເອົາຜົວ. ເປັນສາວໂສດທີ່ວ່າຢູ່ແບບບ້ານນະທຸກຄົນ ແບບບໍ່ຄ່ອຍມັກຫຼິ້ນມັກທ່ຽວ. ແມ່ນ ບໍ່ໄດ້ຊົມມັກໄປຫຼິ້ນ. ຖ້າແບບວ່າກາງເວັນໄປຫຼິ້ນເຮືອນໝູ່ເຮືອນຄູ່ມັກໄປ ແຕ່ແບບວ່າອອກມາຮ້ານເຫຼົ້າຮ້ານເບຍກາງຄືນຄືບໍ່ໄດ້ສູ່ມາ. ບໍ່ມັກປາຕີ້ບໍ່? ຫາກໃຫ້ກິນນະກິນໄດ້ບໍ່? ກິນເຫຼົ້າກິນເບຍແບບ ສ່ວນຫຼາຍກໍກິນບໍ່ໄດ້ ເພາະວ່າຕົວເອງກໍມີພະຍາດແດ່ເນາະ ເປັນເຈັບກະເພາະ ກິນເຫຼົ້າກິນເບຍ. ແລ້ວກໍບໍ່ໄດ້ສູ້ກິນ ແບບວ່າໄປຫຼິ້ນຊຸມຫຼິ້ນແຊວນຳໝູ່ແບບດ້າມເລັກດ້າມນ້ອຍໄດ້ຢູ່. ຄືກະເພາະນີ້ ໂລກກະເພາະນີ້ເປັນມາຕັ້ງແຕ່ຕອນທີ່ໄປເຮັດງານບໍ່? ແມ່ນ. ແລ້ວມັນເປັນມາເລີຍ? ແມ່ນ. ເຖິງຂັ້ນແບບວ່າເປັນແຮງ ເຖິງຂັ້ນແບບວ່າຖ່າຍເປັນເລືອດຫຍັງປະມານນີ້. ຕອນຊ່ວງນັ້ນ ແຕ່ກີ້ກໍວ່າຊິບໍ່ໄດ້ອອກແລ້ວເຮັດວຽກ ເພາະວ່າມັນຫາວຽກຍາກເນາະຊ່ວງນັ້ນ ແຕ່ແບບເຮົາຢືນເຮົາອີ່ຫຍັງ ເຮົາກໍກິນເຂົ້າບໍ່ໄດ້ ກິນລົງໄປແລ້ວມັນກໍແໜ້ນແບບຊີ້ນະ. ທີ່ຈິງນະ ເວລາແບບກິນເຂົ້າກິນນ້ຳນະມີຢູ່ ແຕ່ ແມ່ນ ເຮົາກິນບໍ່ໄດ້. ເຮົາກິນບໍ່ໄດ້ ເຮົາກິນລົງໄປແລ້ວເຮົາແໜ້ນ ເຮົາແໜ້ນແລ້ວບາງທີຖ່າຍຍາກ ເປັນອີ່ຫຍັງຫຼາຍຢ່າງ ຊ່ວງນັ້ນເປັນຫຼາຍຢ່າງ. ແລ້ວກໍເລີຍຕັດສິນໃຈອອກ. ຕອນນີ້ກໍຍັງເປັນຢູ່? ຊ່ວງນີ້ກະ ແບບວ່າຖ້າກິນຜິດ ຖ້າກິນເຫຼົ້າກິນເບຍຫຼາຍໆ ເຮົາກໍຊິເຈັບ. ໂອ້ ແມ່ນ ຊິເຈັບ ເປັນແຕ່ແບບຢູ່ທຳມະດາແບບຊີ້ ກໍຄືບໍ່ໄດ້ເຈັບແລ້ວ. ບໍ່ໄດ້ກິນຢາຕະຫຼອດເນາະ? ແມ່ນ ບໍ່ໄດ້ກິນຢາຕະຫຼອດ. ໂດຍ ຕອນໂສດກັບຕອນແບບວ່າເປັນແມ່ຮ້າງນີ້ກໍຄືເກົ່າ ບໍ່ມັກໄປຫຼິ້ນໄປທ່ຽວ? ຄືເກົ່າ. ຂໍອະນຸຍາດຖາມ ເຈົ້າສູງເທົ່າໃດ? 152. ນ້ຳໜັກປະມານເທົ່າໃດ? ນ້ຳໜັກ 50. ໂດຍ ກໍພໍດີເນາະ ກຳລັງດີ. ເຄີຍແບບວ່າ ເລີ່ມອ້ວນເດ້ ເຄີຍຜອມກວ່ານີ້ບໍ່? ແຕ່ເປັນສາວ ນ້ຳໜັກຢູ່ປະມານ 39 40. ໂອ້ ນ້ອຍໆເນາະ ເປັນຄົນຈ່ອຍ ຄົນນ້ອຍ ຈ່ອຍ. ກໍບໍ່ຕິແຫຼະເນາະ ແບບເພີ່ມຂຶ້ນແຕ່ລະມື້. ແມ່ນ ເພາະວ່າເຮົາມີລູກ ມີລູກມີເຕົ້າເນາະ ມີລູກມີເຕົ້າແລ້ວກໍຕຸ້ຍຂຶ້ນ ກໍບໍ່ລົງເລີຍ. ພໍດີງາມ. ໂດຍ ແຕ່ລະມື້ຊີວິດປະຈຳວັນນີ້ເຮັດຫຍັງຢູ່ບ້ານ? ຢູ່ເອົາແຕ່ລູກ. ເອົາແຕ່ລູກເລີຍ? ເອົາແຕ່ລູກຢູ່ເຮືອນ ແມ່ນ ສ່ວນຫຼາຍກໍຊິຢູ່ເຮືອນເປັນຫຼັກເລີຍ. ອໍ ບໍ່ໄດ້ມີອາຊີບເສີມບໍ່ ແບບທຳມາຄ້າຂາຍ? ຂາຍເລກ. ໂອ້ ຂາຍຫວຍ. ຂາຍເລກ ແມ່ນ. ພໍໄດ້ກິນພໍໄດ້ໃຊ້ຢູ່ບໍ່? ແມ່ນ ພໍໄດ້ຊື້ນົມລູກແຕ່ລະມື້ ລູກກໍກິນນົມເກັ່ງ. ກໍຄືຫາຂາຍເລກເສີມເນາະ. ແມ່ນ. ເວລາວ່າງແຫຼະໄປຂາຍເລກ ຫຼືວ່າຂາຍທຸກມື້ບໍ່ ຫຼືຂາຍແບບໃດ? ຂາຍ ນ້ອງຂາຍແຕ່ເລກລາວ. ເອີ ເລກລາວ. ເລກຫວຽດບໍ່ໄດ້ຂາຍ. ຂາຍແຕ່ເລກລາວນີ້ສາມມື້ຕໍ່ອາທິດແມ່ນບໍ່? ແມ່ນ. ເລກຫວຽດບໍ່ມັກຂາຍບໍ່? ມັນ ນ້ອງແບບບໍ່ມີເວລາໄປເນາະ ແບບວ່າຊິແບບເຮົາກໍຕ້ອງຢູ່ວ່າງເອົາລູກແດ່ ເຮົາກໍບໍ່ໄດ້ມີໂອກາດຊິແບບໄປເລາະຂາຍເລກທຸກມື້ຫັ້ນນະ ເຮົາກໍຕ້ອງຢູ່ເອົາລູກ ແລ້ວກໍເລືອກທີ່ວ່າ ສາມມື້ຕໍ່ອາທິດປະມານນີ້. ຄັນມື້ໃດໄປຂາຍນີ້ເລາະບໍ່? ແມ່ນ. ບໍ່ໄດ້ນັ່ງຕາມຫົນທາງຄືເຂົາເຈົ້າບໍ່? ຊິອອກໄປເລາະຢູ່ນອກ ທີ່ອອກມາຢູ່ບ້ານ ບ້ານໂນນຍາງ ມານັ່ງຢູ່ເຮືອນໝູ່ ແລ້ວກໍຄ່ຳມາແລ້ວກໍຊິຕັ້ງໂຕະຂາຍຕໍ່ໜ້າເຮືອນເຂົາເຈົ້າ. ໂດຍ. ແລ້ວກໍເຮົາກໍຕ້ອງໄດ້ ມື້ຕໍ່ມາກໍຕ້ອງໄດ້ເລາະເກັບເງິນເນາະ ເພາະວ່າເຂົາແຊັດຊື້ອີ່ຫຍັງແບບນີ້ນະ ເວລາ ມີແບບຂາຍອອນລາຍອີກ. ເຂົາແຊັດຊື້ແລ້ວເຮົາກໍຕ້ອງໄດ້ອອກເອົາເກັບເງິນ ເອົາເງິນອີ່ຫຍັງປະມານນີ້. ກໍເປັນວຽກອິດສະຫຼະເນາະ ທີ່ວ່າເຮົາເລືອກໄດ້ ເລືອກມື້ຂາຍໄດ້. ແມ່ນໆ. ຖ້າວ່າຂາຍທຸກມື້ ທຸກມື້ນີ້ກໍພໍຊິມີເງິນເກັບບໍ່ ຄິດວ່າ? ພໍໄດ້. ເອີ. ນ້ອງວ່າພໍໄດ້ ເພາະວ່າແຕ່ສ່ວນຫຼາຍຊຸມື້ນີ້ກໍກິນນຳຂາຍເລກຂາຍເບີນີ້ແຫຼະ ພໍໄດ້ກິນ. ໂດຍ. ຖ້າສົມມຸດເນາະ ມື້ໜຶ່ງເຮົາມີຄູ່ມີຄີງ ແລະເຖິງຂັ້ນທີ່ແບບວ່າຮັກມັກກັນ ເພິ່ນຢາກມາຕົບມາແຕ່ງ ໄປຢູ່ນຳເພິ່ນໄດ້ບໍ່? ໄປຢູ່ ສົມມຸດວ່າເວົ້າຖືກຕ້ອງກັນ ຖ້າໄປຢູ່ ນ້ອງກໍແບບວ່າຊິຂໍເອົາລູກໄປນຳ ອີ່ຫຍັງປະມານນີ້. ນ້ອງກໍປະລູກບໍ່ໄດ້ຫັ້ນນະ. ໂດຍ. ແຕ່ໃນໃຈກໍຢາກໃຫ້ມາຢູ່ພີ້ຫຼາຍກວ່າ. ແຕ່ຖ້າຈຳເປັນອີ່ຫຼີແມ່ນຂໍເອົາລູກໄປນຳ. ແມ່ນໆ. ເບິດສອງເລີຍບໍ່ ຄິດວ່າ? ແມ່ນ. ອໍ ຕ້ອງເອົາໄປເບິດສອງ. ໂດຍ. ບໍ່ມີຄົນດູແລເນາະ. ແມ່ນ. ໂດຍ ໂດຍ. ເລື່ອງໄປແບບໄປມາຫາສູ່ກັນນີ້ແມ່ນໃນໄລຍະເວລາທີ່ວ່າເຮົາຄົບກັນຈັ່ງຊີ້ນະ ໄດ້ບໍ່? ໄປໄດ້. ແບບວ່າສົມມຸດວ່າເວົ້າກັນຖືກກັນແລ້ວ ອີ່ຫຍັງປະມານນີ້ ຢາກໃຫ້ໄປຫຼິ້ນອີ່ຫຍັງປະມານ ໄປທິດສອງທິດ ໄປດາມສາມສີ່ມື້ ອີ່ຫຍັງປະມານນີ້ ຖ້າແບບວ່າເວົ້າກັນຕົກແຕກອີ່ຫຍັງກໍໄປໄດ້ ແຕ່ແບບວ່າໄປບໍ່ດົນເນາະ. ຖ້າໃຫ້ໄປຢູ່ແບບໄປຢູ່ເລີຍນະ ນ້ອງຍັງຄາລູກ ຕ້ອງເອົາລູກອີ່ຫຍັງປະມານນີ້. ຕອນນີ້ 26 ປີ. ແມ່ນ. ຄິດວ່າປະມານອາຍຸປະມານຈັກປີຈັ່ງຊິແບບສ້າງຄອບຄົວແບບເປັນຕົວເປັນຕົນ? ຂໍເວລາອີກປະມານ 2 ປີ 3 ປີ. ຖ້າແບບວ່າ ແຕ່ມັນກໍບໍ່ໝັ້ນໃຈເນາະ ຖ້າແບບວ່າລົມກັນ ເວົ້າກັນຖືກຄໍກັນ ແບບຮູ້ສຶກວ່າໂອເຄແລ້ວ ອີ່ຫຍັງປະມານນີ້. ບາງທີປ່ຽນໄປ ແຕ່ບາງທີປ່ຽນກໍໄດ້. ແບບເວລາເຮົາເບິ່ງຄົນນີ້ ໃຊ້ເວລາດົນບໍ່ ຈັ່ງເບິ່ງອອກວ່າຄົນນີ້ເປັນປະມານໃດ ປະມານໃດ? ນ້ອງວ່າບໍ່ດົນ ປະມານ 5-6 ເດືອນກໍເບິ່ງອອກແລ້ວວ່ານິໄສຄົນແບບນີ້ ນິໄສຄົນ ນິໄສຊິເປັນຈັ່ງໃດ ອີ່ຫຍັງປະມານນີ້. ໂດຍ. ຊົງຊິແບບວ່າຄົບກັບເຮົາໄດ້ດົນບໍ່ແມ່ນໄດ້ຢູ່. ກໍປະມານນັ້ນເນາະທຸກຄົນເນາະ ສຳລັບສາວລອຍເພິ່ນ ຕອນນີ້ນີ້ຖືວ່າໂສດ ສະໜິດ ສະໜິດເລີຍ. ໂອເຄ ສາມີແຕ່ວ່າສຳລັບ FC ຄົນໃດເນາະ ຢາກທັກຫຼິ້ນນຳເພິ່ນ ຫຼືວ່າຢາກຈີບເນາະທຸກຄົນ ສາມາດທັກຫາເຮົາໄດ້ທາງຫຼັງໄມ ດຽວຈະແຈ້ງໃຫ້ເນາະ. ໂດຍ ແນວໃດກໍຢ່າລືມຕອບແຊັດເພິ່ນແດ່ເດີ ຖ້າວ່າເພິ່ນທັກເຂົ້າມາຫຼິ້ນນຳ. ໂດຍ. ລືມຖາມວ່າເຈົ້າສາມາດອ່ານອອກຂຽນໄດ້ບໍ່? ແມ່ນໆ ອ່ານອອກຂຽນໄດ້. ແບບເວລາພິມອີ່ຫຍັງນີ້ແມ່ນເຂົ້າໃຈເນາະ? ແມ່ນໆ. ລາວໄທໄດ້ເບິດບໍ່? ໄດ້. ໂອເຄ ເພາະວ່າຈະໄດ້ແຈ້ງເພິ່ນວ່າເວລາຄຸຍກັນໃຫ້ເຮັດແບບໃດຫັ້ນນະ. ໂດຍໆ. ສຳລັບຄລິບນີ້ທາງສາວບຸນປຽງ ແລະກະນ້ອງເພິ່ນຈະໄດ້ຂໍໂຕໂຈ້ໄວ້ກ່ອນ ມື້ໜ້າມື້ໃນວ່າກັນໃໝ່ເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ.